ເປັນແນວໃດ ຄວາມຮູ້ສຶກຕອນນີ້ ຫຼັງຈາກທີ່ມີຜູ້ໃຫຍ່ເພິ່ນຊ່ວຍເຫຼືອເຂົ້າມາເນາະ? ດີໃຈ ດີໃຈ ໂຄດດີໃຈ. ຄົນລຸ້ນ ຄົນເພີເຟັກນະລຸງ. ແມ່ນໄດ້ເຈົ້າສອງຄົນເນາະ. ກາບສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ກຳລັງພາກັນຍົກປູນພີ່ນ້ອງເອີຍເນາະ. ຢູ່ກັນຫຼາຍຄົນກໍຊິ ຍັງເຫຼືອສອບດຽວ. ໂອ້ຍ ອັນວ່າໄອ້ຄົນຈັບກ້ອງກັນນະພີ່ນ້ອງເອີຍ ຕາລາຍເບິດ ອັນວ່າພວກ FC ເບິ່ງ. ມາ ຂໍຈັບມາ. ຄືວ່າຊິເນາະ. ໜັກຜູ້ດຽວທາງຫຼັງພີ້. ໂອ້ ຮຽບຮ້ອຍບາດນີ້ພີ່ນ້ອງເນາະ. ຫ້ອງຂັບບ້ານພີ່ນ້ອງ. ຂະໜາດຂ້ອຍບໍ່ໄດ້ຍໍກໍຍັງເຫື່ອສັ່ນອອກ. ພີ່ນ້ອງເອີຍເນາະ. ໂອ້ ເນາະ ກາສິງ ແລກໆຄິດວ່າກາເສືອ ຈະກາສິງເນາະ. ເນາະ ເນາະ. ພາກັນສັ່ງແຮ່ສັ່ງຊາຍມາໃຫ້ນ້ອງເພິ່ນພີ່ນ້ອງເອີຍເນາະ ເຮັດຫ້ອງນົງຫ້ອງນ້ຳນ້ອງຫົວເພິ່ນເນາະ. ງົວຢູ່ຝັ່ງນີ້ຄືມີແຕ່ໂຕຕຸ້ຍໆແທ້ນີ້ເນາະ. ປໍ ມີແຕ່ໂຕງາມໆ ຕຸ້ຍແຮງນີ້ ແບບລູກຫາກະອອກກັບບັກຕຸ້ຍໆນະ. ເອົາເບິ່ງເປັນຕາກ້ອງໃຫ້ບໍ່ຈັນກີ້ນີ້ ເນາະ. ສະບາຍດີ ສະບາຍດີເດີ ບ່າວບຸນ. ຕາກ້ອງໃຫ້ບໍ່ຈັນເດ້ນີ້. ມາພີ້ກ່ອນບາດນີ້ເນາະ. ໂອ້ ຄູນເຫຍື່ອຍໆ ພີ່ນ້ອງເອີຍເນາະ. ສະບາຍດີເດີ. ໂດຍ ສະບາຍດີ ສະບາຍດີ ສະບາຍດີ. ສະບາຍເບິດມື້ມື້ນີ້ ສະບາຍເບິດມື້ ສະບາຍເບິດມື້. ສະບາຍດີ ສະບາຍດີລຸງເນາະ ພີ່ນ້ອງເອີຍເນາະ. ກຳລັງລົງມືເນາະ ມຸງຫາກະໄດ້ໜຶ່ງແຜ່ນ ພີ່ນ້ອງເອີຍເນາະ ໄດ້ໜຶ່ງແຜ່ນ ກຳລັງກະຕອກຢູ່ເນາະ. ອໍ ນີ້ຖອນເອົາໃໝ່ບໍ່ນີ້ ບ່າວໄລ? ຖອນໃໝ່ນະ. ໂອ້ ຖອນແລ້ວກໍຂະຫຍົບອອກໄປຢູ່ພຸ້ນເນາະ. 3 ຄູນ 3 ມັນໃຫຍ່ໂພດ. ສ່ຳນີ້ພໍດີ ພໍດີເນາະ ພໍດີ ພໍດີງາມບາດນີ້ ພີ່ນ້ອງເອີຍເນາະ. ໄກ່ນີ້ຊິຢູ່ເປັນຮ້ອຍໆໂຕຍັງຢູ່ໄດ້ເລີຍຢູ່ນີ້ນະ ອັນຄອກອັນນີ້ນະເນາະ. ບໍ່ຕ້ອງການມັນຄົນຈັບຊ່ອຍບໍ່ພໍ່ລຸງ? ຕອກຜູ້ດຽວເລີຍລະວະ. ໂອ້ ຄັນຊິຍ່ຽວໃຫ້ກິນກໍບໍ່ໄດ້ເດ້ ບໍ່ໄດ້ຕົກເຮືອນ. ເອົ້າ ສັງກະສີວ່າ ບໍ່ໄດ້ແຄ້ນເນາະ ບໍ່ໄດ້ແຄ້ນເດ້. ຄະແນນແຄ້ນເດ້ ບໍ່ ຍ່ຽວ ຍ່ຽວໃຫ້ກິນໂລດໄດ໋. ເພິ່ນເວົ້າວ່າຜູ້ເຖົ້າເພິ່ນເວົ້າແຕ່ເກົ່າດອກວ່າ ຄັນເປັນຫັ້ນເປັນນີ້ນະ ຕ້ອງຍ່ຽວໃຫ້ກິນ ເພິ່ນວ່າ. ແຕ່ສັງກະສີບາດນີ້ຍ່ຽວໃຫ້ກິນບໍ່ໄດ້. ຂ້ອຍເຄີຍກິນໄດ໋. ເຄີຍບໍ່? ເອົາ ຕົກຕົ້ນໄມ້ ໂດຍ ຕົກຕົ້ນມະຂາມໄປເຜົາກ້າຢູ່ນາ. ອໍ ກິນນ້ຳຍ່ຽວ ໄດ້ກິນນ້ຳຍ່ຽວ. ໂດຍ ໂອ້ ພີ່ນ້ອງເອີຍເນາະ ຈັກແບບ ຈັກຊິດີຫຼືຊິເພີ່ມແຫຼະ ພີ່ນ້ອງ ກິນນ້ຳຍ່ຽວກໍໄດ້ເນາະ. ຮຽບຮ້ອຍ ພີ່ນ້ອງເອີຍເນາະ. ພວກປູນພວກຫຍັງເພິ່ນສັ່ງມາຮຽບຮ້ອຍແລ້ວເນາະ ເຫຼືອແຕ່ເຮັດຫ້ອງນ້ຳເນາະ. ແມັດໜຶ່ງບໍ່ໄດ້ນີ້ເນາະ. ເຮັດເປັນແມັດ ເພາະວ່າມັນໃຫຍ່ໂພດຕອນນັ້ນນະ. 3 ຄູນ 3 ເຮັດຢູ່ບ້ານນີ້. ເຮັດຈັກມື້ 3 ຄູນ 3 ນະ? ສອງມື້ບໍ່? ສາມມື້ ສາມມື້ ເຮັດສາມມື້ບໍ່? ໂດຍ ອໍ ມື້ທີສີ່ມຸງເລີຍ ມື້ທີສີ່ມຸງບາດ. ພີ່ນ້ອງເອີຍເນາະ ດີໃຈກັບນ້ອງເພິ່ນເນາະ ເຮັດຄອກແລ້ວນີ້ກະ ບ່າວໄລຊື້ຕາຂ່າຍຫຍັງມາແລ້ວບໍ່ລຸງ? ຍັງ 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 ຕາຂ່າຍຍັງບໍ່? ຊື້ແຕ່ສັງກະສີຢູ່ເນາະ. ໄປ ມາພີ້ກ່ອນບັດນີ້ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ທາງປະຕູລາວກະມຸງມາໄດ້ຢູ່ຈັກແຜ່ນແລ້ວຕຸ? ສາມແລ້ວບໍ່? ສາມແຜ່ນແລ້ວເນາະ. ອໍ ພີ່ນ້ອງເອີຍເນາະ ຕະປູບໍ່ຢາກຄົມບໍ່? ມັນຢາກຄົມ ໄມ້ແຂງ ໄມ້ແຂງ. ໂດຍ. ແຂງ ເວລາເຮົາຕອກແລ້ວມັນຂົດໂລດເນາະ. ໄມ້ມັນອັນນີ້ ແບບວ່າມັນດູດຫັ້ນນະພີ່ນ້ອງເອີຍເນາະ. ເວລາເຮົາຕອກແລ້ວມັນກໍຢາກບ້ຽວໂລດຕະປູ ເປັນນຳຕະປູພ້ອມແຫຼະເຮົາວ່າ ຕອກແລ້ວຫົວງໍໂລດເນາະ. ມຸມນີ້ ມຸມນີ້ແຫຼະ ຄອກໄກ່ນ້ອງຫົວ ພີ່ນ້ອງເອີຍເນາະ. ມຸມນັ້ນກໍໃຫ້ເພິ່ນຂຶ້ນຢູ່ເນາະ. ຕ້ອງຄ່ອຍຕອກເນາະ ຕະປູມັນບໍ່ຢາກດີປານໃດ. ເຈົ້າເຮັດຜູ້ດຽວເຈົ້າບໍ່? ສອງ. ຜູ້ໜຶ່ງໄປໃສ? ໄປຮູດເຂົ້າ. ຮູດເຂົ້າແຫຼະ. ໂດຍ. ກໍມື້ນີ້ເພິ່ນໄປຮູດເຂົ້າ ຕອນ 1 ໂມງປີນີ້. ຕອນແລງບໍ່ໄດ້ໄປບໍ່? ໂດຍ. ໃຫ້ໄປໄກພັກເດ. ອໍ ຕອນແລງບໍ່ໄປ ແລ້ວກໍມາເຮັດອັນນີ້ເນາະ. ສັງກະສີ ໄມ້ນີ້ມັນກໍແຂງເດ້ພີ່ນ້ອງເອີຍ ໄມ້ນີ້ແຂງ ແຂງ. ດຽວຈັ່ງເບິ່ງອີກເທື່ອໜຶ່ງພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຕອນນີ້ກໍເນາະ ມາລົມກັບນ້ອງຫົວເພິ່ນກ່ອນ ຈັກເລັກຈັກນ້ອຍພີ່ນ້ອງເອີຍເນາະ. ກີ້ນີ້ກໍຍົກເຂົ້າໃຫ້ກິນແຫຼະ. ພາກັນກິນເຂົ້າກິນຫຍັງຮຽບຮ້ອຍແລ້ວບໍ່? ເຂົ້າທ່ຽງເຂົ້າຫຍັງຫັ້ນໄດ໋. ໂດຍ. ຂ້ອຍກໍອອກຈາກຫ້ອງນະປະມານ 9 ໂມງ 10 ໂມງພີ່ນ້ອງ ແລ້ວກໍອອກມານັ່ງກິນເຂົ້າຢູ່ຫັ້ນເນາະ ບ່ອນວຽງໄຊຫັ້ນ. ມາພີ້ນ້ອງຫົວກໍມາຍົກໃຫ້ກິນອີກບາດນີ້. ຊີ້ນແຕ່ມື້ວານນີ້ບໍ່ຈັກ. ແມ່ນ ໃສ່ຕູ້ເຢັນໄວ້ ບໍ່ໄດ້ເຮັດກິນ. ກິນຕອນທ່ຽງ. ແບບວ່າມີລາບ ມີອັນນັ້ນພ້ອມ ອົບພ້ອມບໍ່? ລາບຫັ້ນລຸງເຫີມຊື້ມາ. ອໍ ອັນລາບຫັ້ນໃດ໋. ແມ່ນ. ສົງໄສຫັ້ນເອື້ອຍອາລົມດີແນ່ນອນເລີຍ ເຂົາວ່າລາບເບິ່ງ ເພາະວ່າຊິກິນປະຈຳຢູ່ຫັ້ນ ຢູ່ບ້ານດົງນະ ພີ່ນ້ອງເອີຍເນາະ. ລຸງເຫີມຊື້ມາລາບເນາະ. ໂດຍ. ແລ້ວອົບໃຫ້ເປັນຂອງເຮືອນເຈົ້າ. ບໍ່. ກັບໜໍ່ໄມ້. ມື້ນີ້ແມ່ຕູ້ໄປໃສ ແມ່ເຈົ້າ? ຢູ່ເຮືອນ. ອໍ ວ່າໄປຮູດເຂົ້າໄປມາແລ້ວບໍ່ນ້ອງ? ມາແລ້ວ ໄປຮູດແຕ່ເຊົ້າ. ໄປແຕ່ຈັກໂມງ? ແຕ່ 6 ໂມງ. ອໍ ຕື່ນແຕ່ 6 ໂມງພຸ້ນ. ແມ່ນ. ແລ້ວກໍຮູດ ແລ້ວກໍເອົາມາເລີຍເຂົ້າ. ແມ່ນ. ເຂົ້າເຈົ້າເອງຫຼືເຂົ້າເພິ່ນ? ໄປຮູດເຂົ້າລຸງ ຜູ້ທີ່ເຮັດອັນ ເຮັດ ເຮັດອັນນີ້ ຄອກໄກ່ໃຫ້ເຈົ້ານີ້ໄດ໋. ແມ່ນ. ອໍ ຍັງຫຼາຍບໍ່ຂອງລາວ? ໝົດແລ້ວ. ເບິດແລ້ວ. ໂດຍ. ໄດ້ຈັກສອບ? ປະມານ ຍັງບໍ່ທັນໄດ້ອັນນັ້ນ ເຂົາກ່ຽວ ຍັງບໍ່ທັນໄດ້ອັນນັ້ນເທື່ອ. ເຂົາເຈົ້າກໍຄືແບບ ເຂົາເຈົ້າກ່ຽວເອົາ ບໍ່ໄດ້ຮູດບໍ່? ແມ່ນ ກ່ຽວ. ມັນຫຼາຍນະ. ບໍ່ໄດ້ຫຼາຍ ແຕ່ວ່າເຂົ້າມັນຍັງ ເຂົາເອີ້ນຫັ້ນນະ ຄືເຂົ້ານາຄືກັນຫັ້ນນະ ແຕ່ບໍ່ແມ່ນເຂົ້ານາ. ມັນເປັນເຂົ້າດໍ. ແມ່ນ. ອໍ ມັນເປັນເຂົ້າດໍເນາະ. ແມ່ນ. ແບບວ່າ ຢ່າງເຊັ່ນເຂົ້າຂະເຈົ້າອັນນີ້ນະ ມັນສົງໄສຢາກກາງໆແດ່ໂຕນີ້ເນາະ. ແມ່ນ ແບບວ່າມັນຍັງບໍ່ສຸກຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າໂຕທີ່ວ່າມັນສຸກ ອັນກໍພ້ອມກັນກັບເຂົ້ານາ ກໍຄືແບບເຂົ້າດໍຄືກັນຫັ້ນແຫຼະ ແຕ່ວ່າຊິຮ້ອງຕ່າງກັນ. ແຕ່ວ່າອັນນີ້ມັນຊິຢູ່ບົນບົກ ພີ່ນ້ອງເນາະ. ແຕ່ວ່າມັນສາມາດແບບບໍ່ມີນ້ຳ ມັນກໍຢູ່ໄດ້ ມັນກໍຕຶງຫັ້ນນະ ພີ່ນ້ອງເອີຍເນາະ. ເນາະ ໄປຫຼາຍຄົນບໍ່ນ້ອງ ໄປຮູດ? ຫຼາຍ. ແບບວ່າເອົາແຮງກັນບໍ່? ບໍ່ ພີ່ນ້ອງ. ກໍຄືແບບມີແຕ່ພີ່ນ້ອງກັນເອງນີ້ນະ. ແມ່ນ. ອັນນີ້ໝູ່ບ້ານນີ້ ເຂົາເຈົ້າບໍ່ໄດ້ຫວ່ານກັນ ແບບວ່າໄປເອົາແຮງເອົາຫຍັງບໍ່? ເອົາ ໄປຄືກັນເນາະ. ແມ່ນ. ຍັງໄດ້ຢູ່ບ້ານເຈົ້າກໍໄດ້ເນາະ. ແມ່ນ. ຢູ່ບ້ານຂ້ອຍບໍ່ໄດ້ແລ້ວ ຂອງມື້ນີ້ ມີແຕ່ເງິນຢ່າງດຽວ ພີ່ນ້ອງເນາະ. ແບບວ່າ ບໍ່ ດຽວນີ້ເຂົາຍັງເອົາແຮງ. ຍັງໄດ້ຢູ່ເນາະ ຢູ່ບ້ານເຈົ້າເນາະ. ຢູ່ບ້ານຂ້ອຍບໍ່ໄດ້ແລ້ວ ມີແຕ່ຈ້າງຢ່າງດຽວ ພີ່ນ້ອງເນາະ. ຈ້າງວັນໜຶ່ງກໍ 150,000 ເນາະ. ຖ້າໃຜມີເງິນແດ່ກໍຊິແພງແດ່. ວັນລະແສນ ວັນລະແສນເຂົາເຈົ້າ. ຢູ່ທາງນີ້ ຄັນວ່າເຂົາເຈົ້າແບບເຂົາເຈົ້າມີເງິນເນາະ ເຂົາເຈົ້າບໍ່ຢາກໄປຫາເຂົາເຈົ້າຫັ້ນນະ ແບບວ່າບໍ່ໄດ້ຢາກໄປຫາແຮງ ເຂົາເຈົ້າມີເງິນ ເຂົາເຈົ້າກໍຈ້າງເນາະ ຈ້າງກ່ຽວ ຈ້າງຫຍັງເນາະ ວັນລະແສນເນາະ. ແມ່ນ. ຢູ່ບ້ານຂ້ອຍ ໂອ້ ບາງຄົນນະຈ້າງ 160,000 170,000 180,000 ແບບນີ້ນະ. ແບບເຂົາເຈົ້າຊິແບບ ບາງຄົນເຂົາເຈົ້າບໍ່ຢາກໄປເດ້ ເຂົາເຈົ້າຂີ້ຄ້ານ. ຄະແນນວ່າລາຄາສູງແດ່ກໍໄປ ພີ່ນ້ອງເອີຍເນາະ 170,000 180,000 ໂອ້ ກັບບໍ່ ຖ້າເປັນເງິນບາດກໍບໍ່ໄດ້ແພງປານໃດດອກ ປະມານ 100 ກວ່າ ຫຼືວ່າ 200 ນີ້ແຫຼະ ປະມານຕີໃສ່ 200 ຊະ ພີ່ນ້ອງເອີຍເນາະ. ມື້ນີ້ເນາະ ກໍຄືອຸປະກອນເຮັດຫ້ອງນ້ຳ ນ້ອງຫົວເພິ່ນກໍມາຮຽບຮ້ອຍແລ້ວເນາະ. ໂດຍ. ທາງຊ່າງອີ່ຫຍັງກັນຢູ່ໃນໝູ່ບ້ານນີ້ນະ. ໂດຍ. ໃຜອັນເຮັດໃຫ້ເນາະ? ນ້າບ່າວ ເປັນພໍ່ຂອງສາວພອນ. ອໍ ລາວເປັນຊ່າງບໍ່? ແມ່ນ ຊ່າງເຮັດເຮືອນ. ກໍຄືຊ່າງເຮັດເຮືອນນີ້ ເຮັດເຮືອນໄມ້ກໍໄດ້ ເຮັດເຮືອນດິນກໍໄດ້. ແມ່ນ. ອໍ ສອງຢ່າງເລີຍເນາະ. ແມ່ນ. ໂອ້ ເພິ່ນເອົາແພງຢູ່ບໍ່ເນາະ? 4 ລ້ານ 5. 4 ລ້ານ 5. ໂດຍ. ໂອ້ ເພິ່ນເຮັດກັບທີມງານເພິ່ນ. ແມ່ນ. ມາຮຽບຮ້ອຍແລ້ວເດ້ ພີ່ນ້ອງເອີຍເນາະ ຜູ້ເຕັມຢູ່ເລີຍເນາະ. ໃກ້ຊິໄດ້ໃຊ້ແລ້ວເດ້ນີ້ເນາະ. ໂດຍ. ແຕ່ເກົ່າໄປເຂົ້າຢູ່ໃສຫ້ອງນ້ຳ? ເຂົ້າປ່າ. ຮະ? ເຂົ້າປ່າ. ເຂົ້າຢູ່ປ່າພຸ້ນ? ແມ່ນ. ອໍ ກໍຄືແບບຕອນນີ້ເຂົາເຈົ້າເລີ່ມເຮັດສວນມັນຫຼາຍແລ້ວເນາະ ບ້ານເຈົ້າກໍໄດ້ເນາະ ມັນເລີ່ມຊິບໍ່ມີປ່າແລ້ວເນາະ. ແມ່ນ. ພີ່ນ້ອງ ແຕ່ກີ້ ແຕ່ກ່ອນນີ້ແຖວນີ້ກໍເປັນປ່າເນາະ ນ້ອງຫົວເນາະ. ແມ່ນ. ອັນນີ້ເລີ່ມແປນໝົດແລ້ວ ເຫັນບໍ່ ເຂົາເຈົ້າເຮັດອັນນັ້ນໝົດແລ້ວ ພີ່ນ້ອງເອີຍ. ແມ່ນ. ເກັບໄວ້ຂາຍກໍໄດ້ຕິ ບ່າວບຸນເນາະ. ແມ່ນໆ ເກັບໄວ້ຂາຍ ເຂົາເຈົ້າຮັບຊື້ຢູ່ບໍ່? ອັນນີ້ນີ້ໄດ້ ຂວດນ້ຳນີ້ໄດ້ ເຄີຍຂາຍ. ບໍ່ເຄີຍບໍ່? ບໍ່ ເອົາຢູ່ແຖວ ເຈົ້າບໍ່ເຄີຍມາຊື້. ແຖວບ້ານຂ້ອຍເຂົາເຈົ້າຊື້ເດ້. ເຂົາເຈົ້າຊິເກັບຂວດນ້ຳນີ້ ເຂົາເຈົ້າກໍບໍ່ຮູ້ວ່າໂລເທົ່າໃດ ພີ່ນ້ອງເນາະ. ແຕ່ວ່າບ້ານຊຸມເຈົ້ານີ້ເຂົາເຈົ້າຍັງບໍ່ເອົາເນາະ ເຂົາເຈົ້າເອົາແຕ່ເຫຼັກເນາະ. ແມ່ນ. ເປັນເຫຼັກແບບເຫຼັກເກົ່າ ເປັນເຫຼັກ ເປັນໂຍມອີ່ຫຍັງຫັ້ນນະ ລົດຖີບເກົ່າ ລົດຈັກເກົ່າແບບນີ້ນະ ພີ່ນ້ອງເອີຍ. ແລ້ວເຂົາເຈົ້າມາຫາເລາະຊື້ນີ້ ພວກຫວຽດດອກ ເຂົາເຈົ້າມັກມາຊື້ເນາະ. ແມ່ນ. ແຕ່ວ່າລາຄາກໍຊິແຕກຕ່າງກັນໄປ ໂຍມກໍຄ້າຍໆຄືເຫຼັກ ໂຍມກໍໄດ້ ມັນກໍຊິໄດ້ລາຄາແບບພວກແຜ່ນທອງອີ່ຫຍັງທອງ ມັນກໍຊິແພງແດ່ ຢ່າງເຊັ່ນນະ ຂອງໝໍ້ເກົ່າໝໍ້ກິວນະ ພີ່ນ້ອງເອີຍເນາະ ສັງກະສີເກົ່າ ບັດນີ້ເຂົາເຈົ້າກໍຊິເອົາຢູ່ບໍ່ເນາະ? ເອົາ. ເອົາຄືກັນເນາະ. ພີ່ນ້ອງເອີຍເນາະ ບໍ່ຮົ່ວບໍ່ຂີ້ຕາໄຟນີ້ເນາະ? ກໍຮົ່ວຢູ່. ຮົ່ວຢູ່ເນາະ. ໂດຍ. ພີ່ນ້ອງເອີຍເນາະ ກໍດີໃຈນຳນ້ອງເພິ່ນ ພີ່ນ້ອງເອີຍເນາະ ໃກ້ຊິມີຫ້ອງນ້ຳຫ້ອງໃນໃຊ້ແລ້ວເນາະ. ໂດຍ. ມຸມ ຢູ່ໝ່ອງນີ້ກໍຕ້ອງເຮັດຂຶ້ນມາເທິງພີ້ບໍ່ນ້ອງ? ເພາະວ່າມັນຢາກຄ່ອຍໆແດ່ເນາະ. ແມ່ນ. ຕ້ອງຫຍັບຂຶ້ນມາພີ້ເນາະ. ແມ່ນ ຫຼືວ່າຈະເຮັດບົນ ຫຼືວ່າຂຶ້ນມາພີ້. ເອົາໝານ້ອຍໃຜນະນ້ອງ? ຮະ? ມັນນອນ. ໂອ້ ຄິດວ່າເພິ່ນເປັນຫຍັງຊະດອກ. ນອນ ກິນເຂົ້າອີ່ມແມ່ນອນນະເນາະ. ແມ່ນ. ຂ້ອຍເລີຍວ່າແມ່ນຊ່າງໝາເນາະອັນນີ້. ພີ້ຂຶ້ນມາເທິງພີ້ເນາະ. ແມ່ນ. ພີ່ນ້ອງເອີຍເນາະ ຢູ່ພີ້ແຫຼະເນາະ ເພາະວ່າຫຍັບລົງໄປມັນກໍຄ່ອນຂ້າງຊິຄ່ອຍຫັ້ນນະ. ແມ່ນ. ແລ້ວຍັງປິດມ້ຽນແຕ່ດົນແລ້ວບໍ່ນ້ອງ? ແມ່ນ. ບໍ່ແມ່ນນ້ຳເຕັມຢູ່ບໍ່ຈະ? ບໍ່. ເລິກບໍ່? ບໍ່ຮູ້ຄືກັນ. ໃຜເປັນຄົນຂຸດຊະ? ອັນ ອ້າຍເປັນຄົນຂຸດ. ຢູ່ນີ້ເລີຍເດ້ພີ່ນ້ອງເອີຍເນາະ. ຂຸດແລ້ວກໍປິດມ້ຽນເນາະ. ປິດມ້ຽນກໍຊິປະມານສາມສີ່ທ່ອນນີ້ບໍ່ຈັກເນາະ. ສັງກະສີປິດຫຍັງຊະ? ປິດຮູມ້ຽນ. ໂອ້ ໂອ້ ຫົວສ້ວມຢູ່ນີ້ເລີຍເນາະ. ເວລາອັນນັ້ນກໍ່ຂຶ້ນມາບັດນີ້ເນາະ ມີຫ້ອງນ້ຳແລ້ວກະອັນນັ້ນພີ່ນ້ອງເອີຍເນາະ ກະສະບາຍແລ້ວ ຂຶ້ນມາພີ້ມຸມນີ້ເນາະ. ໂດຍ. ຕອນນີ້ກະແປນຮຽບຮ້ອຍແລ້ວເນາະ. ມີຮອດຕົ້ນໄມ້ພະຍຸງເນາະ ອັນນັ້ນເນາະ. ແມ່ນບໍ່ ໄມ້ພະຍຸງບໍ່? ບໍ່ຮູ້ຄືກັນ ຈັກຕົ້ນ. ແຖວນີ້ເພິ່ນຖາງແປນຕັ້ງແຕ່ມື້ທີມງານເມືອພຸ້ນເນາະ. ເຈົ້າບໍ່ເປັນຄົນຖາງເນາະ? ແມ່ນ. ແປນໝົດແລ້ວບັດນີ້ເນາະ. ຄັນວ່າແບບດິນຖົມແຖວນີ້ນະ ມັນກະຊິກວ້າງຂຶ້ນກວ່າເກົ່າຢູ່ ເພາະວ່າມັນຢາກຄ່ອຍໆລົງໄປພຸ້ນເນາະນ້ອງເນາະ. ໂດຍ. ຄອກໄກ່ເພິ່ນກະຍ້າຍພີ່ນ້ອງເອີຍເນາະ ຍ້າຍຈາກນີ້ລົງໄປພຸ້ນເນາະ. ໄກ່ບ່າວໄລເພິ່ນກະບໍ່ຮູ້ວ່າເພິ່ນຊິໄດ້ມາຈັກໂຕພີ່ນ້ອງເອີຍເນາະ ຄືຊິໄດ້ຫຼາຍໂຕຢູ່ດອກເນາະ. ສັງກະສີເພິ່ນມຸງໄດ້ຈັກແຜ່ນລະບຸ? ເພິ່ນຮ້ອນແດດເພິ່ນວ່າ ເພິ່ນໄປພັກຜ່ອນກ່ອນ. ແລ້ວກໍໄດ້ຢູ່ສາມບໍ່? ແມ່ນ. ສາມແຜ່ນພີ່ນ້ອງເນາະ. ຜູ້ໜຶ່ງບັດໄປອັນຮູດເຂົ້າເນາະ. ໄປເບິ່ງເຂົ້າຢູ່ໄຮ່. ຮະ? ໄປເບິ່ງເຂົ້າ ໄປຈອບເຂົ້າ. ໄປຈອບເຂົ້າ. ແມ່ນ. ມື້ແລງພຸ້ນຕິມາເຮັດຊ່ອຍກັນ. ແມ່ນ. ຢູ່ບ້ານຊຸມເຈົ້າກະຮອດລະດູຄືກັນເນາະ. ເກັບກ່ຽວພີ່ນ້ອງ ເຂົ້າໄຮ່ພີ່ນ້ອງເອີຍເນາະ. ບາງຄົນກໍເຂົ້າກາງ ເຂົ້າກ່ຳ ເຂົາເຈົ້າກໍປູກຢູ່ບໍ່ ຢູ່ທາງນີ້? ປູກ. ແຊບຢູ່ເດ້ເຂົ້າກ່ຳເນາະ. ມື້ນັ້ນນ້ອງເອັດເອົາໃຫ້ ມື້ນັ້ນກໍໄດ້ ເອົາໃຫ້ແລ້ວມາເຮັດບັງຄະລາມກິນກໍແຊບຢູ່ເດ້ພີ່ນ້ອງເອີຍເນາະ. ເພາະວ່າມັນຊິຫອມດີຫັ້ນນະ ເອົາໄປຂູດໃສ່ໝາກພ້າວກໍໄດ້ເນາະ. ຊຸມເຈົ້າກໍເຄີຍເຮັດກິນບໍ່? ມີແຕ່ໜຶ້ງເອົາ. ໜຶ້ງກິນຢ່າງດຽວບໍ່? ແມ່ນ. ຢູ່ບ້ານເຈົ້າກໍມີຄືກັນເນາະ ຕົ້ນໝາກຄໍແລນເນາະ ຕົ້ນໝາກແງວນີ້ ແມ່ນບໍ່? ຕົ້ນໝາກແງວບໍ່? ບໍ່ຮູ້. ຕົ້ນໝາກແງວໄດ໋ນີ້. ໂອ້ ມີເສີຍພີ່ນ້ອງເອີຍເນາະ. ຍາມມັນເປັນໝາກມັນກໍເປັນບໍ່ເນາະ? ບໍ່ເປັນບໍ່? ບໍ່ເຄີຍເຫັນມັນເປັນ. ໂອ້ ຢູ່ບ້ານຂ້ອຍຕົ້ນໃຫຍ່ແບບນີ້ນະ ໝາກເຕັມຢູ່ແລ້ວ ໝາກມັນຊິແບບແດງໆຫັ້ນເດ້. ບໍ່ເຄີຍກິນເນາະ. ມີຕົ້ນໝາກຄໍແລນເສີຍພີ່ນ້ອງເອີຍເນາະ ຢູ່ເໜືອກໍໄດ້ເນາະ. ເຈົ້າບໍ່ເຄີຍເຫັນໝາກມັນຈັກເທື່ອບໍ່ນ້ອງ? ບໍ່. ອໍ ມີເສີຍພີ່ນ້ອງເອີຍເນາະ. ໂອເຄຊະພີ່ນ້ອງ ດີໃຈນຳນ້ອງເພິ່ນຫຼາຍໆເນາະ. ໂດຍ. ເປັນແນວໃດ? ດີໃຈ. ຄວາມຮູ້ສຶກຕອນນີ້ ດີໃຈ ຫຼັງຈາກທີ່ມີຜູ້ໃຫຍ່ເພິ່ນຊ່ວຍເຫຼືອເຂົ້າມາ ແມ່ນ ເນາະ. ດີໃຈ. ດີໃຈ ໂຄດດີໃຈ. ແຕ່ວ່າເຮົາກໍຊິບໍ່ໄດ້ເຂົ້າປ່າເນາະ. ໂດຍ. ເພາະວ່ານ້ອງເພິ່ນນີ້ເຄີຍໄປເຮັດງານຢູ່ວຽງຈັນຢູ່ແລ້ວເນາະ ບໍ່ຕ້ອງສອນອີ່ຫຍັງຫຼາຍດອກພີ່ນ້ອງເນາະ ເພາະວ່າເຄີຍໃຊ້ຫ້ອງນົງຫ້ອງນ້ຳຢູ່ແລ້ວເນາະ. ໂດຍ. ຄັນຄືແບບບ້ານໆ ຄືຊຸມນ້ອງມາຍນະ ແມ່ນອີ່ຫຼີ ເຂົາເຈົ້າຍັງບໍ່ເຄີຍອອກໄປແບບຂ້າງນອກຫັ້ນນະ ແລ້ວເຂົາເຈົ້າຍັງບໍ່ເຄີຍໄປເຮັດວຽກເຮັດງານຢູ່ແບບ ຍັງບໍ່ເຄີຍໃຊ້ຫ້ອງນ້ຳ ເວົ້າງ່າຍໆ. ແຕ່ວ່ານ້ອງຮົວນີ້ຄືແບບເພິ່ນຜ່ານມາແລ້ວເນາະ ແບບຄວາມສະດວກສະບາຍມັນກໍຊິແຕກຕ່າງກັນເນາະ. ໂດຍ. ກັບຄືແບບ ເອົ້າ ຝົນຕົກຊະເບິດມື້ເບິດເວັນບັດນີ້ເນາະ ເຮົາແບບປວດໜັກປວດເບົາແບບນີ້ນະ ສົມມຸດວ່າບໍ່ມີຫ້ອງນ້ຳເນາະ ກໍຕ້ອງໄປປ່າພຸ້ນ. ເປັນແນວໃດໄປປ່າ? ເຫັນຫຍັງ? ມັນກໍຊິຍາກ. ເຫັນຫຍັງຫວາ? ເຫັນຫຍັງຫຼັກ ໆ? ມັນກໍຫຼາຍ. ຍຸງ. ແມ່ນ. ເນາະ. ທາກມີບໍ່ແຖວນີ້? ທາກ ບໍ່ມີເນາະ ໄຄແນ່ແຕ່ບໍ່ມີທາກເນາະ. ແຄມຫ້ວຍ. ຮະ? ແຄມຫ້ວຍມັນຊິມີ ທາກໃດ໋. ອໍ ແຕ່ວ່າຢູ່ໃນປ່ານີ້ບໍ່ມີບໍ່? ອໍ ຄັນແມ່ນມີກໍເປັນຕາຢ້ານເດ້ເນາະ. ອໍ ມັນຍືດໆໆ ຄືແບບຄືປີງຫັ້ນແຫຼະພີ່ນ້ອງ ມັນຊິມາກະໂດດ ແລ້ວກໍມັນກໍຈະຈັບດູດເລືອດ. ເວົ້າແລ້ວກໍຂົນລຸກພີ່ນ້ອງເອີຍເນາະ. ໄຄແນ່ແຕ່ມັນບໍ່ມີເນາະ ມີແຕ່ຍຸງເນາະ. ແມ່ນ. ລຳບາກພີ່ນ້ອງເອີຍເນາະ. ກະຫຼາຍຄອບຄົວກໍຍັງເນາະ ບາງຄົນເພິ່ນກໍຍັງບໍ່ມີຄືກັນເນາະ. ແມ່ນ. ເຂົ້າປຸງເຂົ້າປ່າພີ່ນ້ອງເອີຍເນາະ. ຂຶ້ນຍ່າງເລາະຂຶ້ນໄປນີ້ບໍ່ຄ່ອຍເຫັນຫ້ອງນົງຫ້ອງນ້ຳປານໃດ. ກໍຄືເຮືອນເຈົ້ານີ້ ເຈົ້າວ່າແບບຢາກຜູ້ດຽວບໍ່ຈັກ ຫຼືວ່າຈັ່ງໃດ? ເຄີຍເລາະໄປ ມີຫຼາຍຢູ່ບໍ່ແຖວນັ້ນ? ມີຢູ່. ມີຢູ່ ແຕ່ວ່າຍັງບໍ່ຫຼາຍປານໃດເນາະ. ໂດຍ. ເອົາ ໄດ້ຫ້ອງນ້ຳແລ້ວກໍຍັງນ້ຳເນາະ. ແມ່ນແລ້ວຫວາ? ແມ່ນ. ບໍ່ມີຫ້ອງນ້ຳ ມີຫ້ອງນ້ຳແຕ່ບໍ່ມີນ້ຳໃຊ້ ກໍງານເຂົ້າ ເຈົ້າຈະໄປຕັກຢູ່ຫ້ວຍອີກຫັ້ນເນາະ. ຕັກຢູ່ນ້ຳເຊ. ພຸ້ນ ໝ່ອງເຮົາໄປຕັກມື້ນັ້ນພຸ້ນລະຫວາ? ແມ່ນ. ພີ່ນ້ອງເອີຍເນາະ ໄກເດ້ເນາະ ຫາບມາ. ເຈົ້າໄປຊັກຜ້າກໍໄປຢູ່ພຸ້ນແມ່ນບໍ່? ແມ່ນ. ຊັກຢູ່ນ້ຳຫ້ວຍ ບໍ່ເວົ້ານ້ຳຫ້ວຍແລ້ວບັດນີ້ ນ້ຳເຊ ພີ່ນ້ອງເອີຍເນາະ. ແບບວ່ານ້ຳມັນກໍຊິໄຫຼຕະຫຼອດເນາະ. ແມ່ນ. ຊັກຜ້າກໍ ມັນກໍຊິງ່າຍຢູ່ຊັກຜ້າເນາະ. ແມ່ນ. ແຕ່ວ່າເວລາຫາບນ້ຳມາໃຊ້ນີ້ຕິ ມັນເພື່ອຊິຮອດ ພີ່ນ້ອງເອີຍເນາະ ກໍລຳບາກເພິ່ນອີກຫັ້ນນະ ຫ້ອງນ້ຳຫ້ອງໃນເນາະ. ສົມມຸດວ່າມີນ້ຳສ້າງອີ່ຫຍັງຄືຂອງເພິ່ນກໍຄືຢູ່ເນາະ. ໂດຍ. ເພິ່ນເຈາະເທົ່າໃດນະຂອງເພິ່ນ? ເພິ່ນເຈາະແຕ່ດົນແລ້ວ ຕອນຍັງບໍ່ແພງ ເພິ່ນເຈາະ ຈັກລ້ານ? ມີແຕ່ເຮືອນເພິ່ນນັ້ນເຈາະຄັ້ງແລກ. ຈັກລ້ານ? ບໍ່ຮູ້ຄືກັນ ບໍ່ໄດ້ຖາມ. ປ້າບຸນຖາມມື້ນັ້ນວ່າ 2 ລ້ານ 5 ບໍ່ ຕອນ ເພິ່ນໃຊ້ ເພິ່ນໃຊ້ໄດ້ຈຸ່ມລົງເນາະ. ແມ່ນ. ຖາມວ່າ 2 ລ້ານ 5 ແຕ່ກີ້ແຕ່ກ່ອນນະໄດ໋. ແມ່ນ. ແຕ່ຄຸມື້ນີ້ຄືຊິບໍ່ໄດ້. ບໍ່ໄດ້. ຂັ້ນຕ່ຳນີ້ 10 ປາຍລ້ານເນາະ 10 ປາຍລ້ານຂຶ້ນໄປເລີຍເນາະ. ແມ່ນ. ເອົາ ໂອເຄຊະພີ່ນ້ອງ ຢູ່ດີມີແຮງ ຂອບຄຸນຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ ໂດຍ ຊ່ອຍນ້ອງເພິ່ນກັບມາເນາະ. ໂດຍ. ໄວ້ພໍ້ກັນໃໝ່ເນາະນ້ອງເນາະ. ໂດຍ. ເອົາ ພໍ້ກັນຄລິບໜ້າເດີພີ່ນ້ອງເດີເນາະ. ສະບາຍດີນ້ອງ ໄປ. ສະບາຍດີ. ພໍ້ກັນໃໝ່ພີ່ນ້ອງເອີຍ.